ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນໄລຍະຂອງການຊົມເຊີຍວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີ, ວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2026 ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ, ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ຄະນະຜູ້ແທນຂັ້ນສູງສູນກາງສະຫະພັນແມ່ຍິງລາວ ສຳເລັດການເຄື່ອນໄຫວຢ້ຽມຢາມລາຊະອານາຈັກກຳປູເຈຍ. ກອງປະຊຸມເຜີຍແຜ່ເອກະສານກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9, ກິດຈະກຳເພື່ອລະນຶກເຖິງວັນສາກົນຕ້ານການຄ້າມະນຸດ. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ໃນລະຫວ່າງວັນທີ 22 ຫາ 24 ກໍລະກົດ 2026, ຄະນະຜູ້ແທນຂັ້ນສູງສູນກາງສະຫະພັນແມ່ຍິງລາວ ນຳໂດຍທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມ ແລະ ເຄື່ອນໄຫວວຽກງານທີ່ນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ຄື ໃນວັນທີ 22 ກໍລະກົດ 2026, ຄະນະຜູ້ແທນຂັ້ນສູງສູນກາງສະຫະພັນແມ່ຍິງລາວ ໄດ້ໄປຢ້ຽມຢາມ ແລະ ເຮັດວຽກນຳສະມາຄົມແມ່ຍິງກຳປູເຈຍເພື່ອສັນຕິພາບ ແລະ ການພັດທະນາ. ທັງສອງຝ່າຍໄດ້ເຊັນບົດບັນທຶກຄວາມເຂົ້າໃຈ ເພື່ອເສີມສ້າງສາຍພົວພັນທີ່ເປັນມູນເຊື້ອຂອງແມ່ຍິງທັງສອງຊາດ ແລະ ສືບຕໍ່ການຮ່ວມມືວຽກງານພັດທະນາຂອງແມ່ຍິງທັງສອງຊາດ, ໂດຍສະເພາະການແລກປ່ຽນ ແລະ ເຜີຍແຜ່ຂໍ້ມູນຂ່າວສານ, ການແລກປ່ຽນຄະນະຜູ້ແທນ, ການເຂົ້າເຖິງການສຶກສາ, ການຮ່ວມມືສາກົນ. ສະເພາະການແລກປ່ຽນຄະນະຜູ້ແທນໄດ້ລະບຸວ່າ ສອງຝ່າຍຈະຈັດຕັ້ງການພົບປະແລກປ່ຽນຄະນະນຳຂັ້ນສູງລະຫວ່າງສອງປະເທດໃນທຸກໆ 2 ປີ. ການແລກປ່ຽນນີ້ເພື່ອຕີລາຄາຜົນການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈ, ປຶກສາຫາລື ແລະ ແລກປ່ຽນປະສົບການ, ຂໍ້ມູນຂ່າວສານ ແລະ ຄວາມຮູ້ດ້ານຕ່າງໆ. ສອງຝ່າຍໄດ້ປຶກສາຫາລື ແລະ ເຫັນດີເປັນເອກະພາບກ່ຽວກັບຈຳນວນຄະນະຜູ້ແທນ, ເນື້ອໃນ ແລະ ວັນເວລາຂອງການແລກປ່ຽນຄະນະຜູ້ແທນຕາມການຕົກລົງເຫັນດີຮ່ວມກັນ. ສອງຝ່າຍຈະໃຫ້ການຊີ້ນຳ ແລະ ສະໜັບສະໜູນສະຫະພັນແມ່ຍິງທຸກຂັ້ນ, ໂດຍສະເພາະແມ່ນຢູ່ບັນດາແຂວງທີ່ມີຊາຍແດນຕິດຈອດ, ເພື່ອສ້າງຄວາມສະດວກໃຫ້ແກ່ການແລກປ່ຽນລະຫວ່າງຄະນະຜູ້ແທນຂັ້ນທ້ອງຖິ່ນທັງສອງຝ່າຍ. ສອງຝ່າຍຈະສຸມໃສ່ສະກັດກັ້ນຕ້ານອາຊະຍາກຳ ເຊັ່ນ ການຄ້າແມ່ຍິງ ແລະ ເດັກນ້ອຍ, ການຄ້າຢາເສບຕິດ ແລະ ອາຊະຍາກຳອື່ນໆໃນສັງຄົມ. ບັນດາຂໍ້ລິເລີ່ມເຫຼົ່ານີ້ຍັງເປັນການສົ່ງເສີມການພັດທະນາເຂດຊາຍແດນ, ສັນຕິພາບ, ມິດຕະພາບ, ການຮ່ວມມື ແລະ ການພັດທະນາໂດຍລວມ. ລົງນາມບົດບັນທຶກໂດຍ ສົມເດັດກິດຕິສັງ ກະຫາບັນດິດ ມຽນສຳອານ ປະທານສະມາຄົມແມ່ຍິງກຳປູເຈຍເພື່ອສັນຕິພາບ ແລະ ການພັດທະນາ ແລະ ທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ໃນວັນທີ 23 ກໍລະກົດ 2026, ຄະນະຜູ້ແທນຂັ້ນສູງສູນກາງສະຫະພັນແມ່ຍິງລາວ ໄດ້ເຂົ້າຢ້ຽມຄຳນັບ ສົມເດັດ ວິບົນເສນາ ເພຍກະໄດ ຊາຍຊຸມ ຫົວໜ້າຄະນະປະຈຳກົມການເມືອງສູນກາງພັກ. ໂອກາດສຳຄັນດັ່ງກ່າວນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ສະເໜີຈຸດປະສົງ ແລະ ໝາກຜົນຂອງການຢ້ຽມຢາມ ແລະ ເຮັດວຽກຮ່ວມກັບສະມາຄົມແມ່ຍິງກຳປູເຈຍເພື່ອການພັດທະນາ ແລະ ສັນຕິພາບ, ພ້ອມທັງລາຍງານເຖິງການປະຕິບັດພາລະບົດບາດໜ້າທີ່ຂອງສະຫະພັນແມ່ຍິງລາວ, ໂດຍສະເພາະການພົວພັນຮ່ວມມືກັບແມ່ຍິງກຳປູເຈຍທີ່ເປັນມູນເຊື້ອມາແຕ່ດົນນານ. ປັດຈຸບັນທັງສອງຝ່າຍກຳລັງເສີມຂະຫຍາຍເຂົ້າສູ່ລວງເລິກ. ຫຼັງຈາກນັ້ນ, ຄະນະຜູ້ແທນສູນກາງສະຫະພັນແມ່ຍິງລາວ ໄດ້ເຂົ້າຢ້ຽມຄຳນັບ ສົມເດັດມະຫາລາຊະພະຍາທິກາທິບໍດີ ຄຸນ ສຸດາລີ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດກຳປູເຈຍ. ໂອກາດສຳຄັນດັ່ງກ່າວນີ້, ທ່ານປະທານສະພາແຫ່ງຊາດກຳປູເຈຍ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຊົມເຊີຍຜົນການເຄື່ອນໄຫວຂອງສະຫະພັນແມ່ຍິງລາວ, ເຊິ່ງເປັນພາກສ່ວນທີ່ສຳຄັນໃນການຂັບເຄື່ອນພັດທະນາສັງຄົມ ແລະ ປະເທດຊາດ. ຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມສະພາແຫ່ງຊາດຊຸດທີ 10 ທີ່ໄດ້ມີແມ່ຍິງເປັນສະມາຊິກສະພາແຫ່ງຊາດກວມ 29.71 ສ່ວນຮ້ອຍ ແລະ ສະແດງຄວາມຊົມເຊີຍຕໍ່ການສ້າງຕັ້ງສາຍພົວພັນການທູດລະຫວ່າງລາຊະອານາຈັກກຳປູເຈຍ ແລະ ລາວ ຄົບຮອບ 70 ປີໃນປີນີ້ນຳອີກ. ພ້ອມນີ້, ຄະນະຜູ້ແທນຂັ້ນສູງສູນກາງສະຫະພັນແມ່ຍິງລາວ ໄດ້ເຂົ້າຮ່ວມພິທີພົບປະສອງຝ່າຍ ລະຫວ່າງສູນກາງສະຫະພັນແມ່ຍິງລາວ ແລະ ກະຊວງແມ່ຍິງແຫ່ງລາຊະອານາຈັກກຳປູເຈຍ, ເຊິ່ງນຳໂດຍທ່ານນາງ ກິມ ຈຳເລີນ ລັດຖະມົນຕີຊ່ວຍວ່າການກະຊວງແມ່ຍິງພ້ອມຄະນະ. ເຊິ່ງທັງສອງຝ່າຍຕ່າງກໍໄດ້ແລກປ່ຽນບົດຮຽນການເຮັດວຽກພັດທະນາແມ່ຍິງທັງສອງປະເທດ ທີ່ນັບມື້ມີບາດກ້າວຂະຫຍາຍຕົວໄປຄຽງຄູ່ກັບແມ່ຍິງບັນດາປະເທດອາຊຽນ. ສະເພາະກຳປູເຈຍ ແມ່ນມີທັງກະຊວງແມ່ຍິງ ແລະ ສະມາຄົມແມ່ຍິງເພື່ອສັນຕິພາບ ແລະ ການພັດທະນາ ຮ່ວມກັນຂັບເຄື່ອນວຽກງານແມ່ຍິງໄປຕາມທິດທາງນະໂຍບາຍຂອງປະເທດ ເພື່ອບັນລຸເປົ້າໝາຍລວມໃນການນຳພາປະເທດໃຫ້ຈະເລີນ, ທັງແລກປ່ຽນເຖິງຄວາມເປັນໄປໄດ້ໃນການສ້າງຂໍ້ຕົກລົງຮ່ວມກັນ ເພື່ອການຮ່ວມມືສູ່ລ່ວງເລິກຕື່ມ ແລະ ພ້ອມໃຫ້ການສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ. ຫຼັງຈາກນັ້ນ, ສະມາຄົມແມ່ຍິງກຳປູເຈຍເພື່ອສັນຕິພາບ ແລະ ການພັດທະນາ ໄດ້ນຳພາຄະນະຜູ້ແທນສູນກາງສະຫະພັນແມ່ຍິງລາວ ລົງຢ້ຽມຢາມກຸ່ມຕ່ຳຜ້າໄໝຂອງແມ່ຍິງກຳປູເຈຍ ທີ່ແຂວງຕາແກ້ວ. ຕິດຕາມຄະນະຝ່າຍລາວ ມີທ່ານ ສອນໄຊ ວັນນະໄຊ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳລາຊະອານາຈັກກຳປູເຈຍ, ເຊິ່ງເປັນກຸ່ມທີ່ໄດ້ຮັບການສະໜັບສະໜູນ ແລະ ກໍ່ຕັ້ງສະມາຄົມແມ່ຍິງ ແລະ ຜູ້ປະກອບການຍິງທີ່ແຂວງຕາແກ້ວ. ເປັນກຸ່ມທີ່ມີຊື່ສຽງໂດ່ງດັງໃນການຕ່ຳຜ້າໄໝທີ່ເປັນເອກະລັກສະເພາະຂອງກຳປູເຈຍ, ເຊິ່ງຜະລິດຕະພັນທັງໝົດແມ່ນໄດ້ສົ່ງໄປຈຳໜ່າຍທີ່ຕະຫຼາດນະຄອນຫຼວງພະນົມເປັນ ແລະ ສົ່ງອອກນອກປະເທດ. ໂອກາດນີ້, ຄະນະຜູ້ແທນຂັ້ນສູງສູນກາງສະຫະພັນແມ່ຍິງລາວ ໄດ້ໄປຢ້ຽມຢາມແຂວງສີຫານຸວິນ, ລາຊະອານາຈັກກຳປູເຈຍ, ໄດ້ພົບປະນຳສະມາຄົມແມ່ຍິງ ແລະ ຜູ້ປະກອບການແມ່ຍິງແຂວງສີຫານຸວິນ, ນຳໂດຍທ່ານນາງ ກິມ ສຸເພຍ ມັງຊີເນັດ ປະທານສະມາຄົມແມ່ຍິງ, ເຊິ່ງໄດ້ແລກປ່ຽນບົດຮຽນໃນການພັດທະນາແມ່ຍິງ, ກໍຄືການສົ່ງເສີມແມ່ຍິງຜູ້ປະກອບການໃນຂັ້ນແຂວງ ແລະ ທ້ອງຖິ່ນ ໃນການພັດທະນາເສດຖະກິດ, ສັງຄົມຂອງແຂວງ, ໂດຍສະເພາະໃນຂົງເຂດທີ່ມີການຂະຫຍາຍຕົວໄວຂອງເສດຖະກິດ, ເຊິ່ງສະມາຄົມແມ່ຍິງແຂວງສີຫານຸ ແມ່ນມີຈຸດພິເສດສະເພາະ, ມີທ່າແຮງໃນວຽກງານການເຄື່ອນໄຫວຊ່ວຍເຫຼືອສັງຄົມ, ຊ່ວຍເຫຼືອດ້ານມະນຸດສະທຳ, ເຊິ່ງໃນຄະນະນຳຂອງສະມາຄົມແມ່ຍິງ ຈະມີຕຳແໜ່ງປະທານກິດຕິມະສັກ ແລະ ຕຳແໜ່ງຜູ້ປະຈຳການ. ສະນັ້ນແລ້ວຈຶ່ງເຮັດໃຫ້ການເຄື່ອນໄຫວພົ້ນເດັ່ນ ແລະ ມີບົດບາດທາງດ້ານການເມືອງ ແລະ ສັງຄົມສູງ. ວັນທີ 28 ກໍລະກົດ 2026 ຄະນະນຳສູນກາງສະຫະພັນກຳມະບານລາວ ນຳໂດຍສະຫາຍ ວິໄລ ວົງຄະເສີມ ຮອງເລຂາຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ ໄດ້ລົງເຜີຍແຜ່ເອກະສານກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ຢູ່ສະຫະພັນກຳມະບານສູນກາງສະຫະພັນແມ່ຍິງລາວ. ເຂົ້າຮ່ວມໂດຍທ່ານນາງ ທຳມາ ເພັດວິໄຊ ຮອງເລຂາຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຄະນະບໍລິຫານງານສະຫະພັນກຳມະບານສູນກາງສະຫະພັນແມ່ຍິງລາວ, ຄະນະກຳມະບານຮາກຖານອ້ອມຂ້າງ ແລະ ພ້ອມດ້ວຍສະມາຊິກກຳມະບານສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ການຈັດກອງປະຊຸມເຜີຍແຜ່ຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ບັນດາເອກະສານ ເປັນຕົ້ນ ເນື້ອໃນກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9, ແຜນພັດທະນາວຽກງານກຳມະບານລາວ 5 ປີ ຄັ້ງທີ 5 2026 ຫາ 2030, ກົດລະບຽບຂອງສະຫະພັນກຳມະບານລາວສະໄໝທີ 9, ແຜນດຳເນີນງານຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9, ມະຕິກອງປະຊຸມຄົບຄະນະວິສາມັນຄັ້ງທີ 1 ຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວຄັ້ງທີ 9, ເຊິ່ງເອກະສານທັງໝົດນີ້ລ້ວນແຕ່ມີເນື້ອໃນສຳຄັນ, ເປັນບ່ອນອີງໃຫ້ຄະນະພັກຄະນະນຳ, ກໍຄືຄະນະກຳມະບານແຕ່ລະຂັ້ນ ແລະ ສະມາຊິກກຳມະບານຂອງສູນກາງສະຫະພັນແມ່ຍິງລາວ ກຳໄດ້ເນື້ອໃນຈິດໃຈຢ່າງເລິກເຊິ່ງ, ເພື່ອພ້ອມກັນນຳໄປຈັດຕັ້ງຜັນຂະຫຍາຍໃຫ້ແທດເໝາະສອດຄ່ອງກັບຂົງເຂດຂອງຕົນ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ແລະ ສະຫາຍຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ມີຄຳເຫັນ ແລະ ໃຫ້ທິດຊີ້ນຳໃນການຜັນຂະຫຍາຍບັນດາເອກະສານທີ່ໄດ້ນຳມາເຜີຍແຜ່, ເຊິ່ງທັງສອງສະຫາຍໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນກຳມະບານສູນກາງສະຫະພັນແມ່ຍິງລາວ, ຄະນະຮາກຖານກຳມະບານ, ລວມທັງສະມາຊິກກຳມະບານສູນກາງສະຫະພັນແມ່ຍິງລາວ ກຳແໜ້ນສິ່ງທ້າທາຍ, ກາລະໂອກາດຂອງວຽກງານກຳມະບານໃນປັດຈຸບັນ, ຕັ້ງໜ້າຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ດ້ວຍການຍົກສູງບົດບາດການນຳພາວຽກງານກຳມະບານ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ, ພັດທະນາສີມືແຮງງານໃຫ້ເຂັ້ມແຂງຮອບດ້ານ, ຕິດພັນກັບການສ້າງເສດຖະກິດເອກະລາດ, ເປັນເຈົ້າຕົນເອງໃນໄລຍະໃໝ່, ເອົາໃຈໃສ່ປະຕິບັດບັນດາແຜນພັດທະນາ ແລະ ຄາດໝາຍສູ້ຊົນໃຫ້ສຳເລັດ, ຈັດຕັ້ງເຊື່ອມຊຶມບັນດາເອກະສານຕ່າງໆໃຫ້ເລິກເຊິ່ງ, ພ້ອມທັງສືບຕໍ່ຕິດຕາມ, ຊຸກຍູ້ການຈັດຕັ້ງປະຕິບັດຄຳຂວັນ, ຂໍ້ແຂ່ງຂັນຫ້າເປັນເຈົ້າ ແລະ ການເຄື່ອນໄຫວວຽກງານຂອງແຕ່ລະຮາກຖານຢ່າງເປັນປົກກະຕິ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນວັນທີ 23 ກໍລະກົດ 2026, ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ ສູນກາງສະຫະພັນແມ່ຍິງລາວ ຮ່ວມກັບສະຖາບັນພັດທະນາສີມືແຮງງານລາວເກົາຫຼີ ແລະ ອົງການສະຫະປະຊາຊາດກອງທຶນສຳລັບປະຊາກອນ ໄດ້ຈັດກິດຈະກຳເພື່ອລະນຶກເຖິງວັນສາກົນຕ້ານການຄ້າມະນຸດຂຶ້ນ ພາຍໃຕ້ການເປັນປະທານຂອງທ່ານນາງ ພັນຈິນດາ ເລັງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມະການຕ້ານການຄ້າມະນຸດລະດັບຊາດ, ມີຮອງຜູ້ອຳນວຍການສະຖາບັນພັດທະນາສີມືແຮງງານລາວເກົາຫຼີ, ຕາງໜ້າຫ້ອງການ, ກົມ, ສູນ, ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ຫ້ອງການປ້ອງກັນ ແລະ ສະກັດກັ້ນຢາເສບຕິດ, ກະຊວງປ້ອງກັນຄວາມສະຫງົບ, ຄູອາຈານ, ນ້ອງນັກຮຽນ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນການຈັດກິດຈະກຳໃນຄັ້ງນີ້ ເພື່ອລະນຶກວັນສາກົນຕ້ານການຄ້າມະນຸດ 30 ກໍລະກົດ ທີ່ໝູນວຽນມາຄົບຮອບອີກວາລະໜຶ່ງ. ເຊິ່ງໃນວັນທີ 18 ທັນວາ 2023 ກອງປະຊຸມສະມັດຊາໃຫຍ່ຂອງອົງການສະຫະປະຊາຊາດຄັ້ງທີ 68 ໄດ້ຮັບຮອງເອົາມະຕິເລກທີ 192 ກ່ຽວກັບການເພີ່ມທະວີຄວາມພະຍາຍາມໃນການປະສານງານເພື່ອຕ້ານການຄ້າມະນຸດ ແລະ ຕົກລົງເອົາວັນທີ 30 ກໍລະກົດຂອງທຸກໆປີ ເປັນວັນສາກົນຕ້ານການຄ້າມະນຸດ. ໃນວາລະຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີຫົວຂໍ້ກ່ຽວກັບການຕ້ານການຄ້າມະນຸດ, ການແຕ່ງດອງກ່ອນໄວອັນຄວນ, ການແຕ່ງດອງແອບແຝງ, ການບັງຄັບກະທຳຜິດທາງອາຍາ, ການແຕ່ງດອງກ່ອນໄວຂອງເດັກ, ການປ້ອງກັນ ແລະ ຜົນກະທົບຂອງສິ່ງເສບຕິດ. ພ້ອມດຽວກັນນີ້, ຕອນບ່າຍມີເວທີການແຂ່ງຂັນໂຕ້ວາທີ ຫົວຂໍ້ ການນຳໃຊ້ສື່ອອນລາຍມີຜົນປະໂຫຍດ ແລະ ໄພອັນຕະລາຍ ເພື່ອສ້າງໃຫ້ເດັກໜຸ່ມໄວໜຸ່ມໄດ້ຮຽນຮູ້ ແລະ ເຂົ້າໃຈ ແລະ ແລກປ່ຽນບົດຮຽນເຊິ່ງກັນ ແລະ ກັນ ຢ່າງກົງໄປກົງມາຕໍ່ກັບບັນຫາດັ່ງກ່າວ ເພື່ອນຳໄປໝູນໃຊ້ເຂົ້າໃນຊີວິດປະຈຳວັນ ກໍຄືການຮຽນຮູ້ສິ່ງໃໝ່ໃນຍຸກດິຈິຕອນ. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ຫຼາຍພາກສ່ວນໄດ້ຈັດປາຖະກະຖາຫວນຄືນມູນເຊື້ອວັນສຳຄັນດັ່ງກ່າວ ເປັນຕົ້ນ ສະຫະພັນແມ່ຍິງນະຄອນຫຼວງວຽງຈັນ, ສະຫະພັນແມ່ຍິງຮາກຖານທະນາຄານການຄ້າຕ່າງປະເທດລາວມະຫາຊົນ, ສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ, ສະຫະພັນແມ່ຍິງຄະນະໂຄສະນາອົບຮົມສູນກາງພັກ, ສະຫະພັນແມ່ຍິງກະຊວງວັດທະນະທຳ ແລະ ການທ່ອງທ່ຽວ, ສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ, ສະຫະພັນແມ່ຍິງຫ້ອງວ່າການສຳນັກງານປະທານປະເທດ, ສະຫະພັນແມ່ຍິງຮາກຖານບໍລິສັດສະຕາໂທລະຄົມ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ, ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ. ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ຍ້ອນຄວາມມັກຮັກໃນສີໄມ້ລາຍມືອັນງົດງາມທີ່ເປັນເອກະລັກສະເພາະຂອງຊຸດຊົນເຜົ່າມົ້ງ ແລະ ເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນບັນດາເຜົ່າທີ່ອາໄສຢູ່ໃນທ້ອງຖິ່ນ, ໂດຍສະເພາະເອື້ອຍນ້ອງແມ່ຍິງ, ໃຫ້ເຂົາເຈົ້າມີວຽກເຮັດງານທຳ, ສ້າງລາຍຮັບເຂົ້າສູ່ຄອບຄົວ, ທັງເປັນການອະນຸລັກຮັກສາສີໄມ້ລາຍມື, ຫົວຄິດປະດິດສ້າງ, ສືບສານສິລະປະ, ຫັດຖະກຳ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາໄວ້. ດັ່ງນັ້ນ, ທ່ານນາງ ດວງມະນີ ວືວາຊົວ ພ້ອມດ້ວຍຄອບຄົວ ຈຶ່ງໄດ້ລົງທຶນເຮັດທຸລະກິດຕັດຫຍິບ, ອອກແບບ ແລະ ສົ່ງຊຸດຊົນເຜົ່າມົ້ງ, ໂດຍຍຶດຖືເອົາການອອກແບບລວດລາຍເປັນເອກະລັກສະເພາະຂອງຕົນ. ເລີ່ມມາຫຍິບເຄື່ອງນີ້ປີ 2014-15 ຕັ້ງແຕ່ຫັ້ນລິເລີ່ມກໍຫັ້ນບໍ່ມີຫຍັງເນາະ, ລິເລີ່ມຫັ້ນກໍບໍ່ມີຫຍັງ, ຈັກຫຍິບຫັ້ນກໍມີແຕ່ໜ່ວຍດຽວ, ຈັກຫຍິບກໍມີແຕ່ໜ່ວຍດຽວ ແລະ ຈັກແຊັກກໍມີແຕ່ຈັກນ້ອຍ ຫົວນ້ອຍໆຂຽວໆນະ. ແລ້ວກໍເລີ່ມມາຫຍິບ, ເລີ່ມມາຫຍິບ ແລ້ວກໍຕອນທຳອິດຫັ້ນກໍເລີ່ມເປັນຮັບຈ້າງຫຍິບເຄື່ອງຊົນເຜົ່າໃຫ້ເຂົາເຈົ້າຢູ່ຕະຫຼາດເຊົ້າ. ຮອດປີ 2014-15 ຈຶ່ງຄ່ອຍເລີ່ມທະຍອຍເທື່ອລະໜ້ອຍເທື່ອລະໜ້ອຍມາເຮັດຂອງໂຕເອງ. ກໍຍັງເຮັດຂອງໂຕເອງແດ່, ກໍຍັງຮັບຈ້າງແດ່, ເພາະວ່າທຶນຂອງຕົນເອງກໍຍັງບໍ່ພໍນະ. ແລ້ວມາຮອດປີ 2019 ປີ 2019 ແລ້ວຈຶ່ງຄ່ອຍແບບວ່າປະໂຕທີ່ວ່າຮັບຈ້າງທົ່ວໄປ ແລ້ວກໍມາເຮັດຂອງໂຕເອງ. ສິນຄ້າຫຼັກທີ່ທ່ານນາງ ດວງມະນີ ວືວາຊົວ ເຮັດ ແມ່ນຊຸດຊົນເຜົ່າຂອງຜູ້ໃຫຍ່ ແລະ ເດັກນ້ອຍ, ມີທັງແບບດັ້ງເດີມ ແລະ ແບບປະຍຸກ. ໃນ 1 ເດືອນ ສາມາດຜະລິດໄດ້ 100 ຊຸດ ຫາ 200 ຊຸດ, ລາຄາແຕ່ 600,000 ກີບຂຶ້ນໄປສຳລັບຊຸດຜູ້ໃຫຍ່ ແລະ ລາຄາ 250,000 ກີບຂຶ້ນໄປສຳລັບຊຸດເດັກນ້ອຍ. ໂດຍສິນຄ້າສ່ວນຫຼາຍແມ່ນສົ່ງອອກຂາຍຕ່າງປະເທດ ແລະ ຍັງມີຈຳໜ່າຍສິນຄ້າຢູ່ຕະຫຼາດເຊົ້ານຳອີກ. ແລະ ເມື່ອຫັກຕົ້ນທຶນແລ້ວ, ສ່ວນທີ່ເຫຼືອກໍເກັບໄວ້ເປັນທຶນຮອນ. ເອື້ອຍຈະເຮັດທຸກແບບເລີຍ, ຈະມີທັງຜ້າກັນເປື້ອນ, ທັງກະເປົາ, ທັງຊຸດແຟຊັ່ນ ແລ້ວກໍຊຸດປະຍຸກທຳມະດາ ແລ້ວກໍວ່າເປັນຊຸດມົ້ງ. ແບບນີ້ເຂົາເຈົ້າຈະເອີ້ນເປັນຊຸດມົ້ງຈີນ, ໂຕນີ້ຈະເປັນມົ້ງປະຍຸກ, ໂຕນີ້ຈະເປັນມົ້ງດັ້ງເດີມ. ເອື້ອຍຈັ່ງເຮັດໝົດທຸກແບບເລີຍ. ສ່ວນຫຼາຍນີ້ຂໍ້ຫຍຸ້ງຍາກກໍຫາມີຢູ່, ຂໍ້ຫຍຸ້ງຍາກກໍມີ, ຂໍ້ຫຍຸ້ງຍາກກໍຄື ດຽວນີ້ຫັ້ນຄືການຕະຫຼາດນີ້ມັນຕົ້ນທຶນເຮົາຈະສູງ. ກ່ອນທີ່ເຮົາຈະຂາຍໄດ້ ເຄື່ອງເຮົາຫັ້ນ ໂຕທີ່ວ່າຄຸນນະພາບ ມັນກໍບໍ່ຄ່ອຍມີບັນຫາຢູ່ແລ້ວ, ເລື່ອງຄຸນນະພາບໄດ້ຢູ່, ແຕ່ວ່າເລື່ອງລາຄາ ຖ້າວ່າເຮົາຄຸນນະພາບເຮົາດີ ຕົ້ນທຶນເຮົາຈະສູງເນາະ, ກຳໄລເຮົາຈະບໍ່ມີຫັ້ນນະ, ແລ້ວເຮົາຈະຕີຕະຫຼາດບໍ່ໄດ້ ໂຕທີ່ວ່າເຮົາຂາຍຖືກບໍ່ໄດ້, ເຮົາຕ້ອງໄດ້ຂາຍແພງໜ້ອຍໜຶ່ງ, ບ້ານເຮົາຂາຍແພງໜ້ອຍໜຶ່ງ, ວ່າຄູ່ແຂ່ງເຮົາຫຼາຍ, ເພາະວ່າເຄື່ອງດຽວນີ້ເຂົາເຈົ້າເຮັດຫຼາຍ, ເຂົາເຈົ້າຈະຂາຍຖືກຫັ້ນນະ, ແລ້ວເຮົາຈະຂາຍບໍ່ໄດ້, ໂດຍມັນຈະມີຂໍ້ຫຍຸ້ງຍາກໂຕນັ້ນຫັ້ນ. ຕອນນີ້ຫັ້ນຍັງບໍ່ຮູ້ວ່າຊິແກ້ໄຂແບບໃດ, ແຕ່ວ່າຄືເອື້ອຍຈະມີລູກຄ້າເກົ່າ, ລູກຄ້າເກົ່າທີ່ວ່າເຄີຍຮູ້ຈັກເອື້ອຍແລ້ວຫັ້ນນະ, ເຂົາເຈົ້າຈະຮູ້ຈັກວ່າຄຸນນະພາບ, ຖືວ່າລາຄາມັນຈະຄ່ອນຂ້າງສູງໜ້ອຍໜຶ່ງ, ແຕ່ວ່າຄຸນນະພາບມັນຈະດີຫັ້ນນະ, ແລ້ວກໍມີແຕ່ວ່າຮັກສາລູກຄ້າເກົ່າ. ນອກຈາກການອອກແບບ ແລະ ຕັດຫຍິບຊົນເຜົ່າມົ້ງແລ້ວ, ທ່ານນາງ ດວງມະນີ ວືວາຊົວ ຍັງມີຫົວຄິດປະດິດສ້າງ, ຄວາມອົດທົນ ແລະ ສີໄມ້ລາຍມື ໃນການຫຍິບປັກຖັກແຊວຜ້າຈີວອນຍີ່ປຸ່ນ ສົ່ງໃຫ້ວັດຢູ່ປະເທດຍີ່ປຸ່ນສະເພາະຕື່ມອີກ. ໂຕຜ້າຈີວອນຫັ້ນ ກ່ອນເອື້ອຍຊິໄດ້ຜ້າຈີວອນເນາະ ປີ 2013 ແມ່ນເອື້ອຍເຂົ້າໄປຮຽນໂຕອອກແບບຊ່າງແບບນັ້ນນຳອາຈານທີ່ປູນ. ແລ້ວຫຼັງຈາກທີ່ເອື້ອຍຮຽນຈົບແລ້ວ ເພິ່ນກັບປະເທດ ແລ້ວເພິ່ນກໍເອົາເບີໂທເອື້ອຍໄປ ເພາະວ່າເພິ່ນວ່າເພິ່ນມັກສີມືເອື້ອຍວ່າຊັ້ນຊະ. ແລ້ວເພິ່ນກໍເອົາເບີໂທເອື້ອຍໄປ ແລ້ວເພິ່ນພໍດີໝູ່ເພິ່ນເຮັດໂຮງງານຫຍິບຜ້າຈີວອນ ແລ້ວເພິ່ນກໍສົ່ງມາ. ເພິ່ນສົ່ງມາແລ້ວເພິ່ນມີແຕ່ວ່າສົ່ງຜ້າກັບໂຕຕັດຕະຫຼັງ. ຍາກຫຼາຍເຕີບນະ ເພາະວ່າຕ້ອງໄດ້ໃຊ້ມື ບໍ່ແມ່ນໃຊ້ຈັກເດີ ໂຕຜ້າຈີວອນ ໃຊ້ມືແຊວ. ແລ້ວເອື້ອຍກໍເລີ່ມຫຍິບແຕ່ປີ 2014 ມາ. ມັນກໍໄດ້ 11 ປີ ປີນີ້ແລ້ວຫັ້ນນະ. ພ້ອມດຽວກັນນີ້, ອົງການປົກຄອງບ້ານກໍໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນບ້ານ, ເວົ້າລວມ, ເວົ້າສະເພາະ ກໍຄືຄອບຄົວທ່ານນາງ ດວງມະນີ ວືວາຊົວ ເຮັດໃຫ້ປະຊາຊົນພາຍໃນບ້ານສາມາດທຳມາຫາກິນໄດ້ຕາມຄວາມບາດສາມາດຂອງຕົນ. ກ່ຽວກັບວຽກທີ່ວ່າສົ່ງເສີມເນາະ ວຽກງານຫັດຖະກຳ ໂດຍສະເພາະທາງດ້ານຫຍິບສຽວທໍໄໝ ບ້ານນາສ້ຽວ ໂດຍສະເພາະບ້ານນາສ້ຽວນີ້ ມັນຈຸດພິເສດ ມັນມີຫຼາຍຄອບຄົວ ແລ້ວກໍມີຫຼາຍຊົນເຜົ່າ. ໄລຍະຜ່ານມານີ້ ທາງອົງການປົກຄອງບ້ານເນາະ ສົມທົບກັບແມ່ຍິງ ສະຫະພັນແມ່ຍິງບ້ານນາສ້ຽວ ອີງໃສ່ການທິດຊີ້ນຳຂອງສະຫະພັນແມ່ຍິງເມືອງເນາະ ໄດ້ລົງມາໃກ້ຊິດຕິດຕາມຊຸກຍູ້ ເພາະວຽກຫຍິບສຽວນີ້ເນາະ ຖືວ່າເຮົາໄດ້ເອົາໃຈໃສ່ ລົງມາຊຸກຍູ້ເປັນຫຼາຍເທື່ອ. ມາດຽວນີ້ເພິ່ນກະໄດ້ເປັນຕົວແບບໃຫ້ບ້ານນາສ້ຽວຂອງພວກເຮົາ ໂດຍສະເພາະເມືອງນາຊາຍທອງຂອງພວກເຮົາເນາະ ໄດ້ເອົາໄປວາງສະແດງສິນຄ້າ ໂດຍສະເພາະມີງານຕະຫຼາດນັດ ເພື່ອໃຫ້ມວນຊົນເນາະ ໄດ້ຊົມ ໄດ້ຊື້ຊົມໃຊ້. ສີໄມ້ລາຍມືອັນເປັນເອກະລັກຂອງລາວ, ບໍ່ວ່າຊົນເຜົ່າໃດກໍຕາມ ທີ່ມີມາແຕ່ປູ່ຍ່າຕາຍາຍ ໄດ້ຖ່າຍທອດໃຫ້ລູກຫຼານມາເຖິງທຸກວັນນີ້. ເຮົາທຸກຄົນຕ້ອງພ້ອມໃຈກັນອະນຸລັກຮັກສາໄວ້ ດ້ວຍການສົ່ງເສີມຜະລິດຕະພັນຂອງຄົນລາວ ໃຫ້ຄົງຢູ່ກັບຄົນລາວຕະຫຼອດໄປ. ອັນເອື້ອຍກໍຮູ້ສຶກດີໃຈເນາະ, ເອື້ອຍຮູ້ສຶກດີໃຈ ແລ້ວກໍພູມໃຈໂຕເອງທີ່ວ່າມີຊຸດເຄື່ອງນີ້ທຸກໆແບບນີ້ ເອື້ອຍອອກແບບມາ ແມ່ນເອື້ອຍຈະອອກແບບມາ ອັນມີໂຕອັນຜ້າແຊວປະກອບໃສ່ນຳ ເພາະວ່າເອື້ອຍຈະຮັກສາວັດທະນະທຳຂອງຊົນເຜົ່າມົ້ງເຮົາ. ແລະ ຕອນນີ້ເອື້ອຍກໍໄດ້ອັນ ທຸກໆປີຂອງອັນບຸນກິນຈຽງຊົນເຜົ່າມົ້ງ ແມ່ນເອື້ອຍຈະເປັນຜູ້ສະໜັບສະໜູນຊຸດແຟຊັ່ນໃຫ້ນາງສາວຊົນເຜົ່າມົ້ງ ແລ້ວກໍຊຸດດັ້ງເດີມໃຫ້ນາງສາວຊົນເຜົ່າມົ້ງ ທັງນະຄອນຫຼວງ ແລ້ວກໍຊຽງຂວາງທຸກໆປີ. ຢາກຝາກເຖິງອັນເອື້ອຍນ້ອງແມ່ຍິງເຮົາທຸກຄົນ ຫຼືວ່າລູກໆຫຼານໆ ຄັນວ່າຢາກຮຽນຊຸດມົ້ງ ຫຼືວ່າຊຸດແຟຊັ່ນ ຫຼືວ່າຢາກອັນຮັກສາວັດທະນະທຳຂອງຊົນເຜົ່າມົ້ງເຮົາ ກໍສາມາດຕິດຕໍ່ມາໄດ້ທີ່ເບີອັນ 59249619 ທີ່ສູນດີໆ ສອນສ້າງແບບ ແລະ ຕັດຫຍິບທີ່ບ້ານນາສ້ຽວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງຫັ້ນແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີອ້າຍເດີ. ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຂອບການຮ່ວມມືວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ແມ່ນກົນໄກ ແລະ ແຜນຮ່ວມມືໃນອາຊຽນ ປະກອບມີສາມເສົາຄ້ຳອາຊຽນ ຄື ການເມືອງຄວາມໝັ້ນຄົງ, ເສດຖະກິດ ແລະ ວັດທະນະທຳສັງຄົມ. ສຳລັບການນຳໃຊ້ເຕັກໂນໂລຊີໃນການປະສານງານຕົວຈິງ ແມ່ນນຳໃຊ້ແອັບພລິເຄຊັນ ວັອດແອັບ ໃນການປະສານງານກຸ່ມແມ່ຍິງ ໂດຍເຊື່ອມໂຍງເຄືອຂ່າຍຕັ້ງແຕ່ຂັ້ນບ້ານ, ເມືອງ, ແຂວງ ຈົນຮອດຂັ້ນສູນກາງ ເພື່ອແນໃສ່ແລກປ່ຽນຂໍ້ມູນຂ່າວສານໃຫ້ທັນການ ຫາກເກີດເຫດການຄວາມຮຸນແຮງ ຫຼື ໄພພິບັດໃນທ້ອງຖິ່ນ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນແມ່ຍິງລາວ ພາຍໃຕ້ໂຄງການຜັນຂະຫຍາຍແຜນງານອາຊຽນ ວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ, ສະໜັບສະໜູນໂດຍມູນນິທິເອເຊຍປະຈຳ ສປປ ລາວ ແລະ ລັດຖະບານປະເທດນິວຊີແລນ. ທ່ານຜູ້ຊົມ, ໄຂ້ຍຸງລາຍ ແລະ ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍ, ມັກລະບາດໃນລະດູຝົນ. ພະຍາດນີ້ຕິດຕໍ່ກັນໄດ້ງ່າຍ ແລະ ໄວ, ໂດຍມີຍຸງເປັນພາຫະນະນຳເຊື້ອ. ຖ້າປິ່ນປົວບໍ່ທັນ ກໍມີຄວາມສ່ຽງສູງທີ່ຈະເຮັດໃຫ້ເສຍຊີວິດ. ດັ່ງນັ້ນ, ທາງລາຍການຈຶ່ງໃຫ້ທ່ານຜູ້ຊົມທຸກທ່ານເຝົ້າລະວັງ ແລະ ສະກັດກັ້ນພະຍາດດັ່ງກ່າວດ້ວຍຫຼັກການ 5 ປ ຄື ປ ທີ 1 ປົກປິດພາຊະນະບັນຈຸນ້ຳຢູ່ໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່ ເຊັ່ນ ກະໂປະ, ກະປ໋ອງ, ຕີນລົດເກົ່າ ແລະ ອື່ນໆ. ປ ທີ 2 ປ່ຽນນ້ຳໃນພາຊະນະ ເປັນຕົ້ນ ເຕົ້າດອກໄມ້, ຖາດຮອງຕີນຕູ້, ຖາດຮອງຈອກ. ປ ທີ 3 ປ່ອຍປາຫາງນົກຍູງໃສ່ອ່າງລ້ຽງປາ ເພື່ອໃຫ້ກິນເອົານ້ຳຍຸງລາຍ. ປ ທີ 4 ປັບປຸງສະພາບແວດລ້ອມພາຍໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ເປັນບ່ອນເພາະພັນຍຸງລາຍ ແລະ ປ ທີ 5 ປະຕິບັດເປັນປະຈຳທຸກໆອາທິດ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.